ເຈົ້າຂອງຍັງບໍ່ເຮັດນາເນາະ. ເອີ ເຂົາກ່ຽວແລ້ວເຮົາໄປປັ້ນ ແລ້ວເຮົາໄປໜຶ້ງກິນ. ເອີ ມາເດີ ສະໝັກຫຼານເຂີຍ ສະໝັກລູກເຂີຍເດີ ຕອນກ່ຽວເຂົ້າເດີ ເພິ່ນຈະມາລະມາເດີ. ຄັນວິດເຂົ້າລະຢ່າເດີ. ໂອ້ຍ ເດີນທາງນັ້ນ ປ້າກຸຫຼາບພາໄປ ຄືອອກໄປກິນຢູ່ວຽງຄຳ. ເອົາ ກ່ຽວໄວໆ ໜ້າແມ່ເຖົ້າ. ເອົານ້ຳຕົ້ມມາເດີນີ້ແຫຼະລູກ. ຊອຍແລ້ວກະເອົາມາໂຄ້ ໂຄ້ໃຫ້ມັນສຸກຫັ້ນນະ. ທີມຕັກບຸ້ງ ຕັກເອົາບໍ່? ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບສູ່ຊ່ອງບ່າວຜູ້ໄທ. ອາກາດດີໆແລ້ວພີ່ນ້ອງເອີຍ ບົດລົມໜາວມາແລ້ວໄດ໋ ຮອດຍາມລະດູການເອົາລູກເອົາເມແລ້ວພີ່ນ້ອງເອີຍ. ຂ້ອຍກໍຢາກຫາເອົາອີກຜູ້ໜຶ່ງ ໜາວແຮງທຸກຄົນ. ສະບາຍດີຕອນເຊົ້າໆ ສາວໄທເອົາເປີ ກຳລັງແຕ່ງເຄື່ອງແຕ່ງຂອງ ເກັບເຄື່ອງເກັບຂອງ ແນວຢູ່ແນວກິນ ໄປໄຮ່ໄປນາ ໄປເກັບເຂົ້າເກັບນ້ຳພີ່ນ້ອງ ຮອດລະດູການນະໄດ໋. ສາວໄທເກັບເອົາມາບົບໄປແກງກິນຢູ່ນາ ກິນຢູ່ນີ້ແຫຼະ ກິນຢູ່ນາພ້ອມ ກິນນີ້ພ້ອມ ກິນເຂົ້າເຊົ້າ ປ້ອນເຂົ້າເຊົ້າ ຕອນເພງວ່າກັນໃໝ່ ເອົາຕອນເຊົ້າໃຫ້ມັນລອດກ່ອນ ຕອນເພງວ່າກັນໃໝ່. ມາບົບກໍເປັນຫຼາຍໆເດ້ ມີເທິງ ມີເທິງ ຂຶ້ນເອົາເລີຍ. ຮະ? ຂຶ້ນເອົາໂລດ. ໂອ້ ຂຶ້ນເອົາໂລດ ລາຄາຮັກນີ້ແຫຼະ ມີຮັກ ຮັບປະກັນ. ເຈົ້າຂອງຂ້ອຍຈະໂທ ແຕ່ວ່າ ນີ້ທຸກຄົນ ມັນດຸເດ້ເມຂ້ອຍພີ່ນ້ອງເອີຍ. ເບິ່ງນີ້ ມັນກຳລັງເປັນໝາກນີ້ ໂຕທີ່ໝາກມັນຍັງອ່ອນ ເຮົາກໍຈົ່ງໄວ້ກ່ອນ ມັນກຳລັງສ່ຳນີ້ແຫຼະ ກິນໄດ້ນີ້ ແຊບ ຕົ້ມຈ້ຳແຈ່ວ. ຜັກສວນຄົວເຮົາຄົບ ນ້ອຍຢູ່ແຕ່ຄົບພີ່ນ້ອງເອີຍ ນ້ອຍໆແຕ່ອົບອຸ່ນ. ໂອ້ ຫຼາຍບໍ່? ມັນອອກເບ້ ໝໍ້ໂບບນີ້ ມັນອອກເບ້ແລ້ວກໍເຮົາກໍເຮັດຄັ້ງເອົາເລີຍ ແບບເວລາເຮົາກິນເຮົາຖິ້ມແຕ່ນີ້ນະ ໝາກມັນນະ. ເຮົາເຮັດກິນແລ້ວເຮົາໄປກິນຢູ່ນາເອົາ. ນີ້ນະ ກິນຢູ່ໄຮ່ຢູ່ນາແຊບພີ່ນ້ອງ ຈ້ຳແຈ່ວກໍຍັງແຊບນະ. ນະອີກ ພຸ້ນນະ ໄປໄດ້ອັນນັ້ນ ເອົາເບິດໂລດ ມັນແກ່ໃຫ້ມີແຊບ ພຸ້ນນີ້ ສ່ຳນີ້ພໍໄດ້ກິນ. ເອີ ມີໂທບອກເຮີບວ່າ ເອົາກ່ຽວເຜີນໆແດ່ ໄດ້ກ່ຽວ ເອົາກ່ຽວເທົ່າກັນນັ້ນບໍ່? ອັນໜຶ່ງນະ. ວິດນັ້ນ ເອົາໄວ້ໃຫ້ມັນໃຫຍ່ອີກ. ນີ້ ຕອນຂ້ອຍມັດນັ້ນຍັງນ້ອຍໆເດ້ ສ່ຳບໍ່ກະປັ້ນ ມື່ນເຕີບແລ້ວນີ້ ມັດຢອງໄວ້ພີ່ນ້ອງເອີຍ ຢ້ານເຄືອມັນຫາດ ສອງໝາກ ມັນເດ້ ມາເອີໂຕນີ້ນະ. ເຮັດແຈ່ວປາຄໍ່ ປາຄໍ່ມື້ວານໄດ້ສອງໂຕທຸກຄົນ ປາຄໍ່ຫາຍ ເຮັດແຕ່ໂຕດຽວ. ສາວໄທເອົາມາແຕ່ນາມື້ວານນີ້ສອງໂຕປາຄໍ່. ມື້ນີ້ໄດ້ຜູ້ບ່າວສ່ຳນ້ອຍໄປເກ່ຍເຂົ້າຊ່ອຍພີ່ນ້ອງເອີຍ ຜູ້ບ່າວເຮີມ ຜູ້ບ່າວອີ່ມແລ້ວ ອີ່ມບໍ່? ຜູ້ບ່າວອີ່ມ ບ່າວເພີນເພິ່ນໄປເກ່ຍເຂົ້າຊ່ອຍ ມາໃບອັນນີ້ ນີ້ ເພິ່ນຫາກະມາແຕ່ຫຼັກຊາວ ກ່ຽວເຂົ້າຊ່ອຍ ຫຼືວ່າຕົ້ມໄກ່ສູ່ກິນ ເພິ່ນກິນເນາະ ຫາເນາະ ເພິ່ນເນາະ ບໍ່ ໄປຫຼັກຊາວໄປເລີຍ ໜາວ ໜາວບໍ່? ໜາວຂຶ້ນໄດ໋ ເບິ່ງ ຫຼໍ່ຂຶ້ນໄດ໋ພີ່ນ້ອງ ພີ່ນ້ອງເອີຍ. ເບິ່ງຄລິບກ່ອນໆນັ້ນເດີ ມັນເລາະຊາບເລີຍ ຕອນໄປກິນ ໄປຫາປາຢູ່ນານະ ແຕ່ເຂົາຍັງນ້ອຍນະ ໜ້າດຳໆໜຶ່ງ ບັດນີ້ມັນໜ້າຂາວຂຶ້ນກວ່າເກົ່າ. ໂອ້ ຫຼໍ່ເວີຍ ບ່າວເພີນເວີຍ. ໂອ້ ຜູ້ສາວອັນ ລັກສາວງາມແລ້ວເນາະ. ໂອ້ ງາມແລ້ວເນາະ. ພໍ່ ເຮົາຈະເບິ່ງຂະໜາດວ່າເພິ່ນໄປແປັບດຽວຍັງຫຼໍ່ນະ. ຜູ້ສາວຜູ້ຢູ່ປະຈຳນັ້ນເລີຍ ຊິບໍ່ງາມ ມີໄປເຊີ. ໂອ້ ຜູ້ສາວກໍຮ້າຍກວ່າດາລາເດ້. ບໍ່ ໜ້າຂາວ ຂາວເລີຍນະ ໜ້າຂາວປານໄຫຼເນາະ. ຂາວ ແຕ່ກໍເມຍມາ ເປັນຍ້ອນແບບອາກາດທາງພຸ້ນເນາະ ເຮີຊອນໄດ້ຜູ້ໜຶ່ງ ເປັນນຳນ້ຳເດ້ ເປັນນຳອາກາດເຂົາ. ອາຫານເຮົາມື້ນີ້ນະ ມີແຕ່ບຳລຸງຫິວ ມີແຕ່ໜໍ່ອັນນີ້ແຫຼະ. ຈ້າ ຄຸນປ້າເພິ່ນວ່າກາງເວັນເພິ່ນຊິຕົ້ມໄກ່ຊີ້ ເພິ່ນວ່າມື້ນີ້. ບໍ່ ຢ່າ ເອົາເລີຍ ເຮົາຝາກທ້ອງກາງເວັນເອົາ ເຮົາ ມີແຊບເປັນໄກ່ ຂ້ອຍມີມັກປານໃດເລີຍເພິ່ນເອີຍ ແຕ່ເປັນເລີຍຂ້ອຍກັບໄກ່ນະ ໄອ ຄູ່ມື້ຫຼາຍກໍມີແຊບ ຜິດໄອ ຜິດໄອ ໄອເລີບບໍ່ ຜິດໄອ ພີ່ນ້ອງເອີຍ. ໄກ່ຂ້ອຍມີມັກນຳໄກ່ ນີ້ ຂ້ອຍມັກໂຕນີ້ ຜັກຫຍ້ານີ້. ເບິ່ງນະ ບ້ານຂ້ອຍນະ ຄືບ້ານພີ່ນ້ອງຢູ່ບໍ່? ຍາມນີ້ນະ ຝົນພອຍເດ້ ຍາມນີ້ເດ້ ຄຶ້ມຟ້າຄຶ້ມຝົນ ກ່ຽວເຂົ້າແລ້ວກໍປົບຝົນໄປນຳ. ໄປຍາມດຳນາເພິ່ນວ່າ ດູດນ້ຳຂຶ້ນແຕ່ຫ້ວຍແຕ່ຮ່ອງ ມາເຊີໜ້າຈຶ່ງດຳໄດ້. ຕ່າງກັນພີ່ນ້ອງເອີຍ. ອາຫານເຮົາຕອນເຊົ້ານີ້ ຕົ້ມປາຄໍ່ ຕົ້ມໝາກໂບກ ໜໍ່ຂ່າ ເບິດເທົ່ານັ້ນພີ່ນ້ອງເອີຍ ອາຫານການກິນ ບ້ານນອກບ້ານນາເຮົາ. ປັ່ນເຂົ້າປັ່ນນ້ຳລົງກ່ຽວເຂົ້າ ຕອນທ່ຽງຈຶ່ງວ່າກັນເມືອທຸກຄົນ ໄປຫາກິນ ຫາຂອງກິນຢູ່ພຸ້ນແຫຼະ ຫາຂຸດຕໍ່ປູ ຫາຫອຍ ຫາປູຫາປາແຖວໄຮ່ແຖວນາ ເວລາກິນອາຫານຕອນທ່ຽງ. ອອກກາງເນາະ ໃບອອກ. ແຈ່ວປາຕົງນີ້ ຄັນວ່າຕົ້ມກິນນີ້ ຜູ້ດຽວກໍມີອີ່ມ ແຕ່ວ່າຄັນເຮັດແຈ່ວນີ້ໄດ້ກິນໝົດຄອບຄົວ. ນີ້ແຫຼະສາເຫດທີ່ເຮົາເຮັດແຈ່ວ ຄືເຮົາໄດ້ກິນຫຼາຍຄົນ. ໂອ້ ນ້ຳຕົ້ມປານີ້. ກິນໄດ້ເພີ້ນ. ເອົ້າ ຂາດບໍ່ໄດ້ເດ້ໂຕນີ້ເດ້ ຂາດໂຕນີ້ ໂອ້ຍ ແລ້ວໂລດ ເປັນແຮງເກັບເຂົ້າແລ້ວພີ່ນ້ອງເອີຍ. ບໍ່ໄດ້ ເຂົາຈະໄປໄດ້ບໍ່? ເດີນທາງ ໜ້າກໍມີໄກດອກ ບ່ອນເຮົາເຄີຍປັກເບັດນັ້ນແຫຼະ ແຄ່ນັ້ນແຫຼະ. ເພາະວ່າຈະໄປຊື້ເກີບແລ້ວ ສາວນີ້ຍາກ ຊື້ເກີບ ເກີບໂບກ ເກີບໂບກເພິ່ນກໍມີໄດ້ ນາງເກີບເກັ່ງນະ. ກ່ຽວເຂົ້າກໍກ່ຽວເຂົ້າຢ່າງນຳພີ່ນ້ອງເອີຍ ໜ້າຮ້ອງໂຮຍ ມັນເປັນໜ້າຮ້ອງໂຮຍຂອງມັນນະ ໄດ້ກ່ຽວເຂົ້າຢ່າງນຳ. ແມ່ນບໍ່? ໂອ້ ເຂົ້າໜ້າດົມນີ້ຕາຍໂລດ. ເຂົ້າໜ້າເມົາເຫຼົ້າພີ່ນ້ອງເອີຍ. ອົງຫັກ. ເອີ ມັນອົງຫັກ ມັນເລີຍລົ້ມ ເມົາໂພດ. ສັ່ນມາເລີຍ. ໄປ ມື້ນີ້ຄືຊິໄດ້ຫຼາຍຄົນຢູ່ທຸກຄົນ ເພາະວ່າເຮົາມາຮອດໜ້າ ເຫັນລົດຈັກຈອດເຕັມຢູ່. ນີ້ ພີ່ນ້ອງເພິ່ນມາຊ່ອຍ ເອົາແຮງກັນນະ ຄົນໃນບ້ານນີ້ ດີໄປແບບໜຶ່ງ. ເອົາແຮງເພິ່ນ ເອົາແຮງໂຕທຸກຄົນເອີຍ ມີແຕ່ຈ້າງເດ້ ສ່ວນຫຼາຍນະ ສ່ວນໜ້ອຍດອກຈ້າງ ເອົາແຮງກັນ. ເຂົ້ານາປີນີ້ງາມເດ້ ເບິ່ງ ແຕ່ວ່າເສຍດາຍ ແຕ່ວ່າກ່ຽວເຂົ້າຍັງນຳ. ຮະ ປີນີ້ນີ້ຝົນແລ້ງມັນເດ້ ມັນກໍເລີຍງາມ. ມາເດີພີ່ນ້ອງ ກິນເຂົ້ານຳກັນ. ບ່າວເພີນມາກ່ຽວເຂົ້າຊ່ອຍມື້ນີ້ ຄືຊິແລ້ວໄວຢູ່ດອກ. ມາປ້າກິນເຂົ້າ ຊິແລ້ວໄວຢູ່ດອກ. ລົງໜ້າໂພນກ່ອນເດີ. ໂພນງາມເລີຍເຂົາເນາະ. ຂັບແລ່ນຈະລົງໜ້າໂພນ. ບໍ່ທັນໄດ້ໄປເປະເປີໆເນາະ. ບັກຄັນຍັງບໍ່ອີກລົງແທ້. ເອີ ຂັບເມື່ອໆເລີຍ. ຕອນເຊົ້າເລີະຫາເຮີແຮງໆກ່ອນດອກ. ຕົກຄຳແມ່ກໍເອັດເອົາເລີຍ ເຂົາຈະມີມາ. ຈັກໄປຕະໂກ້ຍບໍ່ຈັກ ເຂົາມີເຂົ້າມາແລ້ວ. ຕະໂກ້ຍ ຕະໂກ້ຍ ໂອ້ ເຂົ້າໜານັ້ນຕະໂກ້ຍພີ່ນ້ອງເອີຍ ແຕ່ວ່າຜູ້ມາຊ່ອຍມາກ່ອນ. ບໍ່ໄດ້ ບໍ່ບອກມັນວ່າມັນກິນເຂົ້ານຳກັນ. ແຕ່ກໍມາບາດນີ້ ກ່ຽວເຂົ້າອັນນັ້ນ ກ່ຽວເຂົ້າອັນ ນັ່ງກິນຫຍັງແດ່ດອກບາດດອກກະ ເຂົ້າອັນເຟີນນະ ເຂົ້າເຟີ ເຂົ້າແມ່ເຂົ້າກອງມານີ້ນະ ກ່ຽວເຂົ້າລົ້ມຊ່ອຍມັນ. ເອົາ ມັນບໍ່ໄດ້ຕາຍຂອງມັນກໍອຶດໆຕົວ ໄປກໍບໍ່ມື້ເອົາ. ຈຳມື້ເລີຍເຈົ້າ. ກຳລັງມຸງ. ພາໄປເຊີນະ. ເຈົ້າເຮັດຕ່າງຫາກນະເຈົ້າເນາະ. ເອີ ນາລະຕ່າງຫາກເນາະ. ນາຕ່າງຫາກຫຼາຍໆນະ. ເອີ ສະບາຍແຫຼະ. ຈັກຕານະຈ້ະ? ເກົ້າ ເກົ້າຕາ. ບໍ່ ໄປເລີຍ ກິນແລ້ວສາມເມນູ. ໂອ້ຍ ໄປເວົ້າເພີ່ມ ໄປເພີ່ມເວົ້າ ອັນໃດ 30 ຈອບ ໃຜກຳລັງ 10 ຈອບ. ວ່າດອກ ຂ້ອຍຢູ່ນາດອກງາມຢູ່. ຈະໄປແລ້ວ. ຢູ່ບ້ານໃນ. ເອົາລູກ ຢູ່ເຮືອນຂ້ອຍ ຢູ່ໃນນະ. ບ້ານໂກງ ຢູ່ບ້ານໃນ ໂກງ. ກິນຊິ ຢາແລ້ວບໍ່? ຢາແມ່ເວັນເດ້ ຢາແລ້ວບໍ່? ຜູ້ມາຊ່ອຍນັ້ນລົງກ່ອນລະ. ເປັນມາເວັນເນາະ. ເຈົ້າຈື່ບໍ່? ເຈົ້າຂອງນາຍັງມີມາ. ບໍ່ ເຈົ້າຈື່ບໍ່ຂ້ອຍ? ເຈົ້າຮູ້ຂ້ອຍ? ມີຮູ້ ເລີຍມີຮູ້. ເອີ ຢ້ານໂປລເອີຍ. ໂອ້ຍ ຢ້ານຂ້ອຍອີກ ຢ້ານຂ້ອຍ ບໍ່ກັນຫຼໍ່ດອກ ຢ້ານຂ້ອຍ ເບິ່ງແມ່ຂ້ອຍ ຊ່ຳດາລາເກົາຫຼີ ນາເດດ ເລາະ ຢ້ານຂ້ອຍອີກ. ນາເດດມີປະ. ໂອ້ຍ ບ້ານເຂົາກ່ຽວແນວນີ້ ບ້ານເຮົານະ. ແກ່ນໄດ້ກ່ຽວແນວນີ້ເນາະ. ກ່ຽວເວດ. ກ່ຽວເວດກ່ຽວລາວຕ່າງກັນເດ້. ເຈົ້າຂອງຍັງບໍ່ເຫັນໜ້າເນາະ. ເອີ ເຂົາກ່ຽວແລ້ວເຮົາໄປປັ່ນແລ້ວເຮົາໄປໜຶ້ງກິນ. ເອີ ບັດເຂົ້າມາບໍ່ມີເຫັນເຂົາຫັ້ນນະ ເອົາແລ້ວໄປເອົາໄປ. ຄົນເອົາຂອງເພິ່ນຂອງມັນ. ເອີ ເມືອລົດຈັກ ເມືອລົດຈັກ. ກ່ຽວເຮີນີ້ກ່ອນ ເຮີເດີ ກ່ຽວເຮີນຳກັນນີ້. ເຮີ ນ້ອງອັນຂ້າເຮົາເມີຈຶ່ງຫຸ້ມ. ຂ້າເຮົາເມີຕອນແລງກ່ອນ. ເອົາມາ ເອົາມາ ລືມເລີຍ. ນີ້ລົງເຮືອໂລດນີ້ ລົງເຮືອນຳກັນນີ້. ມາເດີ ສະໝັກຫຼານເຂີຍ ສະໝັກລູກເຂີຍເດີ ຕອນກ່ຽວເຂົ້າເລີຍ ເພິ່ນຈະມາລະມາເດີ. ຄັນວິດເຂົ້າລະຢ່າໄດ໋. ໂຕເອີອີ. ຂ້ອຍມາສະໝັກນີ້ມັນລະຜ່ານເດີ. ແຕ່ກໍເຮັດໃຫ້ແມ່ເຖົ້າຖືເຈີແຫຼະ ກ່ຽວໄວໆ. ເປັນຄົນກ່ຽວເຂົ້າເລີຍນະ. ສາມັກຄີກັນ ສາມັກຄີກັນ. ສາມັກຄີຄືຝຣັ່ງ. ເອົາເຂົ້າມາເອີຍ. ເອົາ ກ່ຽວໄວໆ ໜ້າແມ່ເຖົ້າ ເຮັດໃຫ້ແມ່ເຖົ້າເຫັນ. ຈະໄດ້ເວົ້າຫຼາຍ ໃຈມັນຍ່າງເມີເດ້. ຍ່າງເມີອີກ. ສາມັກຄີຄືຝຣັ່ງ ຫາກໍໄດ້ສອງຕາ. ພໍແຮງເອີຍ. ລົງໄປກ່ຽວເຂົ້າເດີທຸກຄົນ ສ່ວນສາວໄທກໍຢູ່ເຮັດກິນ. ເອື້ອຍເພິ່ນຕົ້ມມາເດີໄວ້ ເຈີມາໂຄໄກ່. ໂຄໄກ່ ວ່າເຮັດລາບກິນ. ສາວຜູ້ໄທກະຮັບພາລະເຮັດຫ້ອງກິນທົ່ວເລີຍ. ທຳອິດເຂົາເອີ້ນວ່າຢູ່ໂຄ ຢູ່ເຮືອນພຸ້ນແລ້ວ ໂຄໄກ່ຫັ້ນນະ ແຕ່ວ່າຍຸບໄກ່ໄວ້ແລ້ວໄກ່ມັນໄປທຸກຄົນເອີຍ ຫາໄກ່ມີເຫັນ ກໍເລີຍຈຳເປັນຕ້ອງໄດ້ມາໂຄຢູ່ນາ. ແກງບໍ່ເຮີ້ຍ? ແກງໃສ່ຮ້ອນບໍ່? ຕົ້ມເອົາ. ຮະ? ນ້ຳຕົ້ມຈະຫົກໂບເຫັນບໍ່? ໄມ່ໄດ້ເພື່ອກິນ ຕົ້ມໄກ່ພີ່ນ້ອງເອີຍ ລາບໄກ່ ຕົ້ມໄກ່ ລາບໄກ່ ຊີມມັນຈະລາບບໍ່? ກະດູກມັນຕົ້ມ ນ້ຳລາຍເບິດແຫຼະ ລືມເບິ່ງຕອນ ເອົາເຊີນ້ຳລືມ ແນ່ ຂ້ອຍເອົາເຊີນ້ຳລືມເບິ່ງຕອນ ລືມ ໄມ່ໄດ້ວ່າ ຊີ້ນໄກ່ ເຮົາຈະຊອຍ ຊອຍລາບ ແຕ່ກະມີແຕ່ຜັກ ມີແຕ່ຊອຍເປັນຕອນນ້ອຍເອົາ ເຂົາໄປຫາໄປຈອບ ເຂົານີ້ຄືອາຈານເຂົາໄປຈອບມາ ວ່າແຕ່ຄວາມເກົ່າ ເວົ້າວ່າມີແຕ່ ຂ້ອຍອອກແລ້ວແຕ່ລົດ ຂ້ອຍຢືນ ຂ້ອຍກຳລັງອອກ ຕີເບິ່ງນີ້ ຊອຍແລ້ວກະເອົາມາໂຄ້ ໂຄ້ມັນສຸກຫັ້ນນະ. ຄັນວ່າເປັນອັນເປັດນີ້ ໂຄ້ແບບນີ້ແລ້ວກະເຮັດເລີຍແປງເປັດນີ້ຄືຊິແຊບ. ສຸກເປັນທີ່ຮຽບຮ້ອຍ. ປະໄວ້ໃຫ້ມັນເຢັນກ່ອນ. ໂຄໄກ່ສຸກແລ້ວກະຊິມາຕົ້ມຕໍ່ທຸກຄົນເອີຍ. ຕົ້ມກະດູກມັນນະ. ຕົ້ມເອົານ້ຳຊຸບ. ມາເລີຍ ພໍແລ້ວ ມີເຕັມກະຢ່າ. ເອົາອີສອຍມາໂທກ່ອນທຸກຄົນ ສອຍມາໂທເສີກັບລາບໄກ່. ກ່ອນອື່ນກະເຍີ ນີ້ ມີເພິ່ນເຄີຍກິນຢູ່ບໍ່ນີ້? ຄັນວ່າໄດ້ຜູ້ເຄີຍກິນກະບອກແດ່ເດີວ່າ ແຖວບ້ານພໍ່ແມ່ພີ່ນ້ອງຫັ້ນນະ ເຂົາເຈົ້າເອີ້ນວ່າເປີອັນນີ້ນະ ແຕ່ວ່າບ້ານຊາວໄທນະເອີ້ນວ່າ ໝາກເປີເກາະ ລືມຊື່ລະ ມາເດີຍ ມາເດີຍ ເວົ້າເອງລືມເອງທຸກຄົນ ມາເດີຍ ບ້ານຊາວໄທເອີ້ນວ່າມາເດີຍ. ຄັນຜູ້ມີໄດ້ແຫ້ວນະກິນມີໄດ້ ເພາະວ່າເກັດມັນແຂງທຸກຄົນ. ລົດຊາດມັນກະຫອມໆ ມັນໆ ຄ້າຍຄືເຮົາກິນເຂົ້າອັນ ເຂົ້າສານດິບຫັ້ນນະ ເຂົ້າອັນ ເຂົ້າເມີຫັ້ນນະ ເວລາທີ່ເຮົາແບບຍ່າງຕາມທົ່ງນາ ແລະເຮົາເກັດກິນເມັດເຂົ້າເມີຫັ້ນນະທຸກຄົນ ມັນອອກຫອມໆ ແລ້ວກະຫວານໆ ໜ້ອຍໜຶ່ງ ແລ້ວກະມັນໆ. ແຕ່ວ່າຄັນຜູ້ມີໄດ້ແຫ້ວນະກິນມີໄດ້. ນີ້ເມັດມັນຢູ່ທາງໂກງນະ. ເພິ່ນວ່າກະຕົກເນາະ. ເບິດແລ້ວບໍ່ ເບິດແລ້ວບໍ່ ແນວກິນນະ? ຍັງບໍ່ແນ່? ເອົາມາ ເອົາມາ. ຍັງລາບບໍ່? ນີ້ລາບ ລາບນີ້ໝໍ ເອົານີ້ເຮີ້ຍ. ມາຈານ ສຸພັນເຂົ້າກ່ອນ. ອ່ະ ມາແລ້ວບ່າວເພິ່ນເດີ ກິນໄດ້. ມາລາຍກິນເຂົ້າ ຜູ້ຊາຍກິນຢູ່ເທິງ ຜູ້ຍິງກິນຢູ່ລຸ່ມ. ອ່ະ ມາເດີ ແມ່ພີ່ນ້ອງ ກິນເຂົ້ານຳກັນ ເຂົ້າສາມັກຄີ. ຈ້ຳກ່ອນແຫຼະ. ໂອ້ ເຈົ້າຂອງໜ້າຈ້ຳນະ. ແຫຼມຂ້ອຍຄືເກົ່າ ແຕ່ນີ້ແມ່ນຕິ ແຫຼມຂ້ອຍເປັນແນວນີ້. ຫຼາຍໆ ຄົນ. ວ່າເຂົາອ່ອນ ເຂົາຢູ່ແຊງ ແຊງເຂົາໃຜ ຄືກັນ. ເຈົ້າເອົາເບີໂທເຂົ້າໄປຂ້ອຍແດ່ເດີ. ເຮີພີ່ກັບໃຜກ່ຽວເຂົ້າ